ສະບາຍດີທຸກຄົນ, ມື້ນີ້ກໍບໍ່ມີເວລາລົງຄລິບເລີຍເນາະ ເນື່ອງຈາກວ່າພາພໍ່ໃຫຍ່ເພິ່ນນີ້ ພາພໍ່ໃຫຍ່ເພິ່ນມາຮັບງານນອກເນາະ. ຕອນນີ້ກໍທຳເສັດແລ້ວຮຽບຮ້ອຍ ມີແຕ່ຊິພາກັນເມືອ. ດຽວມາເບິ່ງໜ້າງານກັນເລີຍເນາະ. ທຳແລ້ວແລ້ວຂ້າງໜຶ່ງ ແຕ່ອີກຂ້າງໜຶ່ງຍັງບໍ່ທັນແລ້ວ ເນື່ອງຈາກເຈົ້າຂອງບ້ານເພິ່ນບໍ່ມີເຄື່ອງມາໃຫ້. ດຽວມາເບິ່ງກັນໜ້າງານຂອງເຮົາມື້ນີ້. ນີ້ ໜ້າງານ ທຳກັບພໍ່ໃຫຍ່ປາກົດ ເປັນວັນຢຸດ ແລ້ວກໍຕັດແຕ່ງເນາະ. ອັນນີ້ພີ່ເພິ່ນບອກວ່າຕັດແຕ່ງໃຫ້ນຳ ກໍຕັດໄປພ້ອມ. ແລ້ວກໍສ່ວນອັນນີ້ເຮົາແຄ່ວາງໄວ້ຊື່ໆເນາະ ຍັງບໍ່ທັນໄດ້ແໜ້ນໜາຖາວອນນະ ເພາະພີ່ເພິ່ນວ່າຊິຈັດໃໝ່ເນາະ ຈັດໃໝ່ ເພາະພີ່ເພິ່ນຍັງບໍ່ຮູ້ວ່າຊິວາງແບບໃດແບບໃດຫັ້ນນະ. ແລ້ວກໍຍັງບໍ່ຮູ້ໄລຍະວ່າຊິ ໄລຍະຄວາມກ້າວຂອງພີ່ເພິ່ນນັ້ນ ວ່າໃກ້ຫຼືໄກ. ແຕ່ເຮົາກໍເລີຍເອົາເຂົ້າມາໄວ້ໃຫ້ພີ່ເພິ່ນກ່ອນ ດຽວພີ່ເພິ່ນຈັດໃຫ້ ແລ້ວມື້ອື່ນຖ້າມີຂອງເຮົາກໍຊິມາຈັດໃຫ້ພີ່ເພິ່ນໃໝ່. ອັນນີ້ກໍແບບທຳໄປຊົ່ວຄາວເນາະ. ສ່ວນແຜ່ນທາງເດີນ ສ່ວນພື້ນນີ້ເສັດແລ້ວຮຽບຮ້ອຍ ຂາດແຄ່ຫີນເຫຼືອໜ້ອຍໜຶ່ງ ພີ່ເພິ່ນກໍຊິຊື້ມາເຕີມໃສ່. ສ່ວນດ້ານໜ້ານີ້ກໍຫີນບໍ່ພໍເນາະ ຫີນບໍ່ພໍ ທີ່ພີ່ເພິ່ນກໍບອກວ່າ ດຽວພຸ່ງນີ້ຈັດຫີນມາໃຫ້ເລີຍ. ຊ່າງມາຈາກເມືອງລາວ. ແລ້ວກໍຝັ່ງນີ້ນີ້ເຮົາປູຜ້າຢາງໄວ້ຮຽບຮ້ອຍເນາະ. ແລ້ວກໍນີ້ ຕົວນອນຂ້າງໆຕົ້ນໄຊ ອັນນີ້ກໍຕັດຕົ້ນໄຊໄປໃຫ້ພີ່ເພິ່ນແລ້ວຮຽບຮ້ອຍ. ຕອນນີ້ກໍເປັນເວລາ 5 ໂມງກວ່າໆ ຊິເຂົ້າ 6 ໂມງແລ້ວເນາະ ກໍຊິພາກັນກັບ. ເຈົ້າຂອງບ້ານເພິ່ນກໍບໍ່ໄດ້ຢູ່ ໄປທຳງານ. ອັນນີ້ກໍມື້ອື່ນດຽວເຮົາກໍຊິພາກັນມາຕໍ່ ຖ້າເຈົ້າຂອງບ້ານເພິ່ນໄດ້ຂອງ ຖ້າບໍ່ໄດ້ຂອງກໍລໍອີກເນາະ ຫຼາຍມື້ພຸ້ນແຫຼະ ຊິພາກັນມາຕໍ່. ຫວານຈຽບ ຫຼັງເບົາໆເລີຍກັບພໍ່ໃຫຍ່ປາກົດເພິ່ນ. ນີ້ແຫຼະເວລາວ່າງເນາະ ວັນຢຸດເຮົາກໍຊິ ຖ້າມີລູກບ້ານຈ້າງແບບງານໃຫຍ່ໆແດ່ ເຮົາກໍຊິນັດເພິ່ນວ່າເປັນວັນຢຸດ ຖ້າບໍ່ມີວັນຢຸດກໍຊິມາພາກັນທຳຊ່ວງຫຼັງເລີກງານນີ້ນະ ຫຼືວ່າພັກທ່ຽງເນາະ. ມື້ນີ້ລຸຍງານກັນຢ່າງໜັກເລີຍ. ອັນນີ້ເຫຼືອແຕ່ຫີນ ເຫຼືອແຕ່ຫີນກັບແຜ່ນລອງເໝືອນກັນທັງຫຼັງນີ້. ພໍ່ໃຫຍ່ປາກົດບອກຫວານຈຽບເຈົ້າ. ດຽວຈົບຄລິບໄວ້ສ່ຳນີ້ ພໍ່ແມ່ພີ່ນ້ອງ ດຽວເຈີກັນໃໝ່ຄລິບໜ້າເນາະ. ຈົບໄວ້ສ່ຳນີ້ກໍ